ຂ້ອຍບໍ່ໄດ້ຍົກແຕ່ເຫຼັກ, ແຕ່ວ່າກຳລັງຍົກຄຸນນະພາບຊີວິດຂອງຕົວເອງ ແລະ ກຳລັງກ້າວຜ່ານຂີດຈຳກັດຂອງຄຳວ່າຜູ້ຍິງ. ມື້ນີ້ຊິພາມາພົບກັບ ສີຕາ ທອງສຸລິນ ຜູ້ເຈົ້າຂອງຫຼຽນຄຳກິລາແຊ້ມໂລກ ກິລາເພາະກາຍຍິງ ຜູ້ທີ່ວ່າໄປສ້າງຊື່ສຽງໃຫ້ປະເທດລາວໃນວົງການເວທີລະດັບໂລກ. ໜ້ອຍຄົນຫຼາຍຢູ່ປະເທດລາວເຮັດໄດ້ ແລະ ແນ່ນອນກັບຄຳວ່າແຊ້ມໂລກນີ້ຫັ້ນນະ ແຕ່ລະຄວາມພາກພູມໃຈ ແຕ່ລະຂັນລາງວັນ ແນ່ນອນຢູ່ເບື້ອງຫຼັງມັນເຕັມໄປດ້ວຍນ້ຳຕາ, ຄວາມເຈັບປວດ ແລະກະຄວາມອົດທົນພະຍາຍາມຕໍ່ສູ້. ມື້ນີ້ຈະພາມາດີບທອກກັບຜູ້ຍິງຜູ້ນີ້ ຊື່ວ່າ ສີຕາ ທອງສຸລິນ ເຈົ້າຂອງຫຼຽນຄຳແຊ້ມໂລກຄັ້ງທີ 16 ຢູ່ປະເທດອິນໂດເນເຊຍ. ສະບາຍດີເອື້ອຍ. ສະບາຍດີ. ສະບາຍດີ. ອັນນ່າ ຄືກິລາເພາະກາຍນີ້ຫັ້ນນະ ໂດຍ ມັນເປັນກິລາຂອງຜູ້ຊາຍເນາະ ຊະສ່ວນໃຫຍ່ຫັ້ນນະ. ເອື້ອຍຄິດແນວໃດທີ່ວ່າຈະເຂົ້າມາ ກ່ອນເຂົ້າມາໃນວົງການຕົວນີ້ ເອື້ອຍຄິດແນວໃດ? ຈຸດເລີ່ມຕົ້ນ. ແມ່ນ. ໂດຍ ເຮົາເປັນຜູ້ຍິງທີ່ຫ້າວ ກ່ອນໜ້ານີ້ເປັນຄົນມັກຫຼິ້ນກິລາທຸກໆກິລາເລີຍກໍວ່າໄດ້. ໂອ້. ລະເຄີຍໄປອອກກຳລັງກາຍ ແລ້ວກໍເຫັນອ້າຍໆເພິ່ນ ອ້າຍໆເພິ່ນຫຼິ້ນຫັ້ນ ໂອ້ ເທ່ ຮູ້ສຶກວ່າມັນມີສະເໜ່ ກໍເລີຍລັກຈຳແດ່ ເພິ່ນສອນມາແດ່ ອີ່ຫຍັງແດ່ ແລ້ວກໍມາໄປຮຽນຮູ້ເພີ່ມແດ່ ເພື່ອມາເປັນເທຣນເນີ. ໂອ້. ບັດມາເປັນເທຣນເນີແລ້ວ ບັດນີ້ມັນກະ ຈຸດມັນກະໄດ້ແຕ່ເທຣນເນີເນາະ ເວົ້າມ່ວນໆເນາະ ມັນກະຍັງບໍ່ເຕັມທີ່ກັບອາຊີບນີ້ເທື່ອ. ເຮົາ ເຂົາວ່າ ເຂົາຢາກໄດ້ໃຫ້ມັນເຕັມທີ່ ເຮົາກໍຕ້ອງວາງເປົ້າໝາຍໃຫ້ມັນສູງຂຶ້ນ. ກໍເລີຍມາລອງເບິ່ງ ລອງເບິ່ງ ເພາະວ່າເຫັນອ້າຍໆເພິ່ນໄປແຂ່ງມາ ກໍເລີຍໄປສອບຖາມຫາປະສົບການນຳເພິ່ນ ເພິ່ນກໍໃຫ້ຄຳຄິດເຫັນ ໃຫ້ຄຳສອນ ໃຫ້ຫຼາຍໆຢ່າງ ແນວທາງທີ່ດີຄ່ະ ແລ້ວກໍພັດທະນາໂຕມາເລື້ອຍໆ ແລ້ວກໍອີກຢ່າງກໍແມ່ນທາງສະຫະພັນ ສະຫະພັນເພາະກາຍແຫ່ງຊາດລາວນີ້ ເພິ່ນໃຫ້ໂອກາດ ເພິ່ນເປີດໂອກາດ ແລ້ວເພິ່ນໃຫ້ຄຳແນະນຳມາຕື່ມ. ໂອເຄ. ກໍເລີຍມາຢູ່ຈຸດນີ້. ແລະຫຼັກໆກໍແມ່ນເຮົາເປັນແມ່ລ້ຽງດ່ຽວ ແມ່ລ້ຽງດ່ຽວ ແລ້ວບັດນີ້ເຮົາກໍຢາກຊິເຮັດອີ່ຫຍັງຈັກຢ່າງໜຶ່ງໃຫ້ລູກແນມເຮົາ ແລະເຫັນເຮົາ ອັນນັ້ນແມ່ຂ້ອຍ ທີ່ພາກພູມໃຈຂອງລູກ ປະມານນີ້ ເປັນແນວຜັກດັນເຮົາຕື່ມ. ອັນນັ້ນມັນເປັນແຮງຜັກດັນເນາະ. ໂດຍ ເຈົ້າ. ໂອ້ ອັນນີ້ກໍເປັນເຫດຜົນທີ່ເຮັດໃຫ້ເອື້ອຍເຂົ້າມາໃນວົງການກິລາເພາະກາຍນີ້ແບບເຕັມໂຕ. ໂດຍ ເຈົ້າ. ເຕັມສະປີດເລີຍ. ໂດຍ ເຈົ້າ. ເຕັມສະປີດເລີຍ. ແລ້ວມີຈຸດໃດທີ່ເຮັດໃຫ້ເອື້ອຍນັ້ນແນ່ໃຈວ່າ ຂ້ອຍຕ້ອງໄປລະດັບໂລກໃຫ້ມັນໄດ້ນະ? ອີ່ຫຍັງເຮັດໃຫ້ເອື້ອຍຄິດແນວນັ້ນ ແລ້ວເອົາຄວາມໝັ້ນມາແຕ່ໃສ? ທຳອິດເລີຍເນາະ ທຳອິດເຮົາກະຢ້ານໆ ແຕ່ກະເຮົາເຫັນອັນທາງອ້າຍນ້ອງເຮົາ ທາງອັນນັກກິລາເຮົາ ທີ່ຜ່ານມາ ພວກອ້າຍໆ ພວກເພິ່ນ ປະສົບການ ພວກນ້ອງໆ ທີ່ເພິ່ນໄປມາແລ້ວເນາະ ເຫັນແລ້ວເພິ່ນໃຫ້ ເຂົາເຈົ້າເອີ້ນວ່າຫຍັງ ໃຫ້ຄວາມຮູ້ ແລ້ວກະລອງແມ່ເອື້ອຍຈັ່ງຊັ້ນຈັ່ງຊີ້ ແລະຈຸດປ່ຽນທີ່ສຸດນີ້ແມ່ນ ລາວເຮົາເປັນເຈົ້າພາບ Southeast Asian ໂອເຄ. ປີ 2025 24 25 2 ປີ 2 ປີແລ້ວນະຮະ ລາວເຮົາເປັນເຈົ້າພາບ Southeast Asian ແລ້ວບັດນັ້ນທາງອ້າຍເພິ່ນ ທາງຄະນະກິລາແຫ່ງຊາດເພິ່ນສະເໜີມາ. 2024 ຫວາ ຫຼືວ່າ 2014? 2024 2025. ປີກາຍປີກ່ອນນີ້. ແມ່ນແລ້ວ. ໂອເຄ ທີ່ໂຮງແຮມດອນຈັນ. ໂອເຄ ໂອເຄ. ແລ້ວບັດນັ້ນເພິ່ນກໍເລີຍສະເໜີເອີ້ນຊື່ນັກກິລາເຮົາແຕ່ລະຄົນ ເພື່ອບຣີຟມາ ແລ້ວໃຜສົນໃຈປະມານນີ້ ທີ່ເຄີຍຜ່ານການແຂ່ງຂັນມາແລ້ວ ຊີ້ນີ້ນະ ແລະທາງເຮົາກໍໄດ້ໄປຮ່ວມນຳເພິ່ນ. ອັນນັ້ນກໍໄດ້ທີສາມ. ໂອເຄ. ໄດ້ທີສາມກໍຖືເປັນການເລີ່ມຕົ້ນທີ່ດີ ເລີ່ມຕົ້ນທີ່ດີໃນເວທີໃຫຍ່ສຳລັບເຮົາຕອນນັ້ນເນາະ. ໂອເຄ. ແລ້ວມັນກໍເລີ່ມມີໄຟຂຶ້ນ ມີໄຟ ເຮົາກໍເລີຍສຶກສາແດ່ ແລ້ວກະທາງອັນໂຄ້ຊ ທາງນັກກິລາທີ່ຜ່ານມາ ທີ່ເພິ່ນມີປະສົບການ ເຮົາກໍເລີຍໄປຂໍຄຳເຫັນ ໄປຂໍ ໂອເຄ ຄວາມຮູ້ນຳເພິ່ນ ແລ້ວກໍຄ່ອຍພັດທະນາ ພັດທະນາມາເລື້ອຍໆ ມັນກະເປັນການດີ ໂອ້ ທີ່ມີອ້ອມຂ້າງເຮົາມີໃຫ້ຄຳແນະນຳມາຕະຫຼອດ. ໂອ້ ແລ້ວໃນວົງການເພາະກາຍຍິງນີ້ນະ ຢູ່ບ້ານເຮົາຄັບ ຄຳວ່າທີມຊາດເນາະ ມັນເອີ້ນວ່າທີມຊາດເດ້ເນາະ ໂດຍ ມີຫຼາຍບໍ່? ຖ້ານັບເນາະ ລິຕ້ານີ້ເປັນນັກກິລາເພາະກາຍແຊ້ມໂລກຜູ້ຍິງຜູ້ທີສອງຂອງລາວ. ໂອເຄ. ຜູ້ທີໜຶ່ງຫັ້ນກະນ້ອງຈິນຕະນາ ນາງນ້ອຍຫັ້ນ ທີ່ເພິ່ນໄດ້ປີກ່ອນນີ້ ຂອງເຮົາໄດ້ປີກາຍນີ້ ແຕ່ຄົນລະລຸ້ນກັນ. ໂອເຄ. ຄົນລະລຸ້ນກັນ. ໂອເຄ. ສຳລັບແຊ້ມໂລກນີ້ເຮົາໄດ້ຜູ້ຍິງນີ້ສອງເນາະ. ສາມກັບພໍ່ກາຍນະ ສີ່ ຫ້າ ປະມານຫົກຄົນ ເຈັດຄົນ. ຖືວ່າໜ້ອຍຫຼາຍເນາະ ຍາກເນາະ. ຖືວ່າ ຫຼັງຈາກທີ່ຜ່ານມາແລ້ວມັນມີແຕ່ສອງຄົນ ເຮົາກໍຢາກໃຫ້ ເພາະມັນບໍ່ງ່າຍເລີຍເນາະ ກິລາໂຕນີ້ເນາະ. ຄືເຮົາຮູ້ກັນນະເນາະ ວົງການເພາະກາຍນີ້ນະ ເອື້ອຍ ໂດຍສະເພາະເຮົາເປັນຜູ້ຍິງ ແລ້ວເຮົາມາຫຼິ້ນກ້າມແບບຍ່າງລະຈັ່ງຊີ້ຈັ່ງຊີ້ຢູ່ຫັ້ນນະ ເຮົາເຊື່ອວ່າເດີ ມັນຈະມີຫາງສຽງ ມີສຽງແຕ່ຂ້າງນອກ ໂດຍສະເພາະຄົນອ້ອມຂ້າງເຮົາ ເປັນຜູ້ຍິງ ມັນບໍ່ຄວນຕິເບາະມາຫຼິ້ນກ້າມຈັ່ງຊີ້ ຊິໄປຫຼິ້ນເຮັດຫຍັງຫຼິ້ນກ້າມ ທັງໆທີ່ກິລາອື່ນມັນກໍມີມາກມາຍ. ເອື້ອຍຫັ້ນນະ ແຮນໂດກັບຄຳຄອມເມັນເຫຼົ່ານີ້ຫັ້ນນະ ແນວໃດ? ຄຳວ່າບໍ່ສົມຄວນ ມັນເປັນການຕັດພໍກຳລັງໃຈ. ແມ່ນເນາະ ແມ່ນ ແມ່ນ. ສຳລັບອັນນີ້ສ່ວນໂຕຂອງຕົວເອງເດີ ຖ້າສົມມຸດຄຳດູຖູກ ຄຳດຣາມາ ຄຳຫຍັງຊີ້ນະ ທີ່ເພິ່ນສົ່ງມາ ເຮົາບໍ່ຮັບແລ້ວກໍຈົບ. ປະໄວ້ຫັ້ນ ປະໄວ້ຫັ້ນ. ໂອເຄ ຫຼືບໍ່ຊັ້ນ ຖ້າມັນຕັດອອກບໍ່ໄດ້ ກໍເອົາມາເປັນແຮງບັນດານໃຈ. ເຈົ້າດູຖູກຂ້ອຍ ຂ້ອຍແຮ່ງຊິຄືດີຂຶ້ນ ປະມານນີ້. ແລະອີກຢ່າງເນາະ ຜູ້ຍິງມີກ້າມ ຜູ້ຍິງມີກ້າມ ສຳລັບຂ້ອຍມັນເທ່ໄດ໋ ມັນດູດີໄດ໋. ບໍ່ອີ່ຫຼີຊິມີຊະບໍ? ແມ່ນ ບໍ່ອີ່ຫຼີຊິມີ ໜ້ອຍຄົນຊິໄດ້ເຮັດ. ເຈົ້າເປັນໜຶ່ງໃນນັ້ນຫັ້ນນະ ໃນຄົນທີ່ແບບຂ້າມຈຸດໆນັ້ນໄປແລ້ວ ຖືວ່າເຈົ້າເກັ່ງ. ຂ້ອຍຊິບໍ່ເອົາຄຳນັ້ນມາຕັດພໍຂ້ອຍ. ຂ້ອຍຕ້ອງເອົາຜັກດັນຂ້ອຍ ຂ້ອຍເກັ່ງ ຂ້ອຍໄດ້ ຂ້ອຍເຮັດໄດ້. ຂ້ອຍມີຈຸດຢືນຂອງຂ້ອຍ ຂ້ອຍຢາກໄປຈຸດນີ້ ຂ້ອຍມັກໂຕນີ້. ເຈົ້າຊິວ່າຈັ່ງໃດເຈົ້າກໍວ່າ. ແມ່ນ ຄວາມມັກ ຊິວ່າຈັ່ງໃດ ຄວາມມັກຄວາມຮັກມັນບໍ່ຄືກັນ. ແມ່ນ ແມ່ນບໍ່? ຜູ້ໜຶ່ງມັກຂາວ ຜູ້ໜຶ່ງມັກດຳ ມັນກໍໄປຕິເພິ່ນບໍ່ໄດ້. ແມ່ນ ມັນຂຶ້ນນຳເຮົາເອງ ໃນມຸມມອງຂອງເຮົາເອງ. ມັນແນ່ນອນຫັ້ນນະ ນັກກິລາເພາະກາຍເນາະ ກ່ອນຊິໄປຮອດຈຸດທີ່ມັນເອີ້ນວ່າຈິງຈັງ ຫຼືວ່າໄປຮອດລະດັບໂລກຫັ້ນນະ ໜຶ່ງໃນນັ້ນຂາດບໍ່ໄດ້ເລີຍແມ່ນເລື່ອງອາຫານເນາະ ເລື່ອງອາຫານ ເພາະວ່າເຮົາເຄີຍໄດ້ຍິນຫຼາຍເລື່ອງແລ້ວເດ້ ຫຼິ້ນເຈົ້າຕ້ອງຄຸມອາຫານນູ້ນນີ້ນັ້ນຫັ້ນນະ. ເອື້ອຍຄິດວ່າອີ່ຫຍັງທີ່ມັນຍາກທີ່ສຸດໃນການຄຸມອາຫານນີ້? ອາຫານລາວເຮົາ. ໂອ້ ມັນເປັນຫຍັງ ມັນຄືວ່າຍາກ? ຊິວ່າຕຳບັກຫຸ່ງ ໂຊດຽມອີ່ຫຍັງກໍຢູ່ຫັ້ນ ເປັນຄົນມັກແດ່. ເອົ້າ ຕຳບັກຫຸ່ງມັນບໍ່ມີຊີ້ນ ບໍ່ມີຫຍັງ ບໍ່ຈ່ອຍບະເອື້ອຍ? ຊີ້ນມັນບໍ່ໄດ້ເຮັດໃຫ້ຄົນເຮົາຕຸ້ຍເດ້. ວ້າວ ມີຫຍັງເຮັດໃຫ້ຕຸ້ຍຊັ້ນ? ໂຊດຽມ ນ້ຳຕານ. ໂຊດຽມມັນຄືຫຍັງ? ໂຊດຽມມັນທັງເກືອ ແປ້ງນົວ ນ້ຳຕານ ມັນຢູ່ຫັ້ນໝົດ ປາແດກ. ໂອ້ ເຄື່ອງປຸງຕ່າງໆ ເຄື່ອງປຸງຕ່າງໆ ເຈົ້າກິນໄປປຸບ ສັງເກດບໍ່ ເຈົ້າກິນອີ່ຫຍັງແຊບໆ ເຜັດໆ ນົວໆ ເຈົ້າຢາກກິນນ້ຳ ມັນເຮັດໃຫ້ຢາກກິນນ້ຳ ນ້ຳມັນບວມ. ໂອ້ ນັ້ນຄືໂຊດຽມ. ແມ່ນ ໂຊດຽມ. ຊັ້ນສະແດງວ່າຄຳວ່າກິນເຂົ້າຫຼາຍ ກິນຊີ້ນຫຼາຍ ແລະຊິເຮັດໃຫ້ເຮົາຕຸ້ຍນີ້ ມັນກໍບໍ່ແມ່ນ 100% ແມ່ນບໍ່? ມັນບໍ່ແມ່ນ 100% ລອງມາກັບກັນ. ຄືພວກຂ້ອຍນີ້ ພວກຂ້ອຍນະ ນັກກິລາພວກຂ້ອຍ ຊ່ວງເພີ່ມກ້າມເນື້ອນີ້ ກິນເຂົ້າມື້ລະເກືອບໂລ. ເຂົ້າເຈົ້າ ເຂົ້າຂາວ ເຂົ້າຂາວ ມື້ລະເກືອບໂລ. ອ້າວ ຊີ້ນເປັນໂລ ເຈົ້າວ່າຄວນຊິຕຸ້ຍບໍ່? ທັງໆທີ່ກິນຫຼາຍກວ່າຄົນປົກກະຕິ. ຊັ້ນຫຼາຍຄົນເຂົາວ່າກິນເຂົ້າຫຼາຍ ກິນອາຫານຫຼາຍແລ້ວມັນຕຸ້ຍນີ້ ສະແດງວ່າຕ້ອງໄດ້ໄປສຶກສາຂໍ້ມູນເພີ່ມເຕີມອີກ. ຕ້ອງໄປສຶກສາຕື່ມ ແມ່ນລະ ຕ້ອງໄປສຶກສາຕື່ມເບິ່ງ. ເຮົາກໍບໍ່ຮູ້ເລີຍເດ້ຫັ້ນນະ. ໂອ້ ໂປຣຕີນດີ. ໂອເຄ ໂອເຄ. ຄືຂອງເຮົາມັນຊິມີບາງຊ່ວງ ຄືຊ່ວງນີ້ກິນຊີ້ນເນື້ອແດງໄດ້ ຊີ້ນເຮົາເລືອກກິນໄດ້ ບໍ່ແມ່ນຊິກິນຊີ້ນທົ່ວໄປກໍໄດ້ ຊີ້ນຕິດມັນ ຄັນຫຼີກລ່ຽງໄດ້ກໍຫຼີກລ່ຽງ ໄຂມັນ. ໂອ້ ເຂົ້າໃຈບໍ່? ແລ້ວບັດນີ້ປາ ປາກິນໄດ້ ແຕ່ຖ້າສົມມຸດກິນປາລະຈ່ອຍ ເຈົ້າໄປເຮັດເປັນກິນກັບປົ່ນ ປົ່ນໃສ່ປາແດກ ໃສ່ນັ້ນຫຼາຍໆ ເນາະ ມັນເປັນສະໄຕນີ້ເນາະ ມັນເປັນຈັ່ງຊີ້ນະ. ໂອ້ ມັນຂຶ້ນວ່ານຳເຮົາປຸງແຕ່ງ ປຸງແຕ່ງວ່າເຮົາໃສ່ຫຍັງແດ່ ເຮົາກິນຫຍັງ. ໂອ້ ໂອເຄ ນ້ອງຢາກຟັງຈຸດປ່ຽນຂອງເອື້ອຍຫັ້ນນະ ໃນການທີ່ວ່າ ແນ່ນອນແຫຼະ ເຮົາເຕີບໃຫຍ່ຢູ່ໃນສັງຄົມລາວ ເຮົາລຶ້ງອາຫານມາແຕ່ຂອງພໍ່ແມ່ເຮົາແລ້ວເນາະ. ເອື້ອຍຕັດໃຈຈາກອາຫານຊີວິດປະຈຳວັນແຕ່ນ້ອຍຮອດໃຫຍ່ ເຂົ້າມາເຂົ້າໂປຣແກຣມຂອງອາຫານນັກກ້າມແນວໃດ? ມັນຕັດໃຈໄດ້ແນວໃດເອື້ອຍ? ເຮົາບໍ່ໄດ້ຕັດ ເຮົາບໍ່ໄດ້ຕັດ. ເຮົາຮູ້ຄືເຂົ້າປຽກ ຂ້ອຍເປັນຄົນມັກກິນເຂົ້າປຽກກັບເຝີ. ໂອເຄ ເຝີກັບເຂົ້າປຽກນີ້ຂ້ອຍມັກແຮງ. ໂອເຄ ຂ້ອຍບໍ່ໄດ້ຕັດ ແຕ່ຂ້ອຍມາປ່ຽນນິໄສການກິນ. ຈາກກິ່ນແຕ່ກີ້ ສະໄໝແຕ່ກີ້ມັນເຊົ້າສວຍແລງ ໂອເຄ ເຮົາລອງຕັດຄາບລົງມາ ຄາບມາຈາກສາມມື້ເປັນມື້ໜຶ່ງ ຫຼືບໍ່ຊັ້ນກະອາທິດໜຶ່ງເທື່ອໜຶ່ງ ເດືອນໜຶ່ງເທື່ອໜຶ່ງ ມັນຊິມາຄຳວ່າ cheat day ແລ້ວບັດນີ້ໃນກໍລະນີທີ່ເຮົາກິນ ເຮົາຮູ້ວ່າເຮົາປຸງຫຍັງ ເຄື່ອງປຸງມັນຢູ່ນຳໃສ ນ້ຳຊຸບ ເຮົາກໍບໍ່ກິນນ້ຳຊຸບ ແມ່ນບໍ່? ຈາກໝູກອບ ຈາກໝູຕິດມັນເປັນຊີ້ນສົດ ບໍ ແມ່ນບໍ່? ຫຼືບໍ່ຊັ້ນເຮັດກິນເອງບໍ? ເຮົາຮູ້ວ່າເຮົາໃສ່ຫຍັງ ມັນຊິເປັນການຫຼຸດຜ່ອນລົງຫຼາຍ. ໂອ້ ເຮົາຊິບໍ່ເປັນການຕັດອາຫານ. ຫຼາຍຄົນຊິວ່າຫຸ່ນດີແລ້ວຕ້ອງກິນຈືດໆ ກິນເອິກໄກ່ ແມ່ນບໍ່? ແມ່ນ. ຂ້ອຍເປັນເທຣນເນີ ຂ້ອຍຊິເປັນການສອນນັກຮຽນຂ້ອຍ ໃຫ້ເຮັດຈັ່ງໃດທີ່ມັນຢູ່ໄດ້ດົນ ແລະ ຄົງທົນເນາະ. ຄືສົມມຸດເຈົ້າກິນຄີນນີ້ ເຈົ້າກິນຈືດໆ ເອິກໄກ່ນີ້ ໄດ້ສຸດໆນີ້ ສຸດໆເຕັມທີ່ເດືອນໜຶ່ງ ລະຈາຍໄປລະ. ໂອ້ ມັນບໍ່ແຊບແມ່ນບໍ່? ແມ່ນ. ຂ້ອຍກໍເລີຍສອນນັກຮຽນຂ້ອຍວ່າ ເຈົ້າມາເບິ່ງການເປັນຢູ່ເຈົ້າ ມາເບິ່ງອາຫານເຈົ້າ ການນອນເຈົ້າ ການອອກກຳລັງກາຍເຈົ້າເບິ່ງຕື່ມ ອັນໃດທີ່ເຮົາຊິປັບ ແລ້ວມັນຢູ່ຄົງທົນຍາວ ຢູ່ໄປເລື້ອຍໆ ເຈົ້າບໍ່ຕ້ອງກິນຄືນັກກິລາ ເຈົ້າກິນເພື່ອດຳລົງຊີວິດ ແລະ ໃຫ້ມັນສຸຂະພາບດີ. ໂອ້ ປະມານນີ້. ຄຳນີ້ດີເນາະ. ແມ່ນ ຄຳນີ້ດີ. ຄືຂ້ອຍນີ້ຖາມວ່າ ຂ້ອຍຕັດໃຈໄດ້ຈັ່ງໃດທີ່ມາກິນສະໄຕນີ້? ຂ້ອຍມີເປົ້າໝາຍຂອງຂ້ອຍ. ຄື ແລ້ວເປົ້າໝາຍເຈົ້າເດ? ເປົ້າໝາຍຂ້ອຍຄື ຂ້ອຍຕ້ອງລີນທໍ່ນີ້ ໄຂມັນທໍ່ນີ້ ໂປຣແກຣມຂ້ອຍຈັ່ງຊີ້ ຂ້ອຍຕ້ອງໂຟໂລໂປຣແກຣມຂ້ອຍ ເພື່ອໃຫ້ຕັດກ້າມ ຕັດໄຂມັນ ຕັດນ້ຳໃຫ້ມັນເຫຼືອທໍ່ນີ້ ເພື່ອມາຢູ່ໃນລຸ້ນການແຂ່ງຂັນຂອງຂ້ອຍ. ອັນນັ້ນຄືເປົ້າໝາຍຂອງຂ້ອຍ. ໂອ້ ບັດນີ້ມາອີງຕາມເປົ້າໝາຍຂອງເຈົ້າເດ້. ໂອ້ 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 ເປົ້າໝາຍຂອງທຸກທ່ານເດ້ ຢາກສຸຂະພາບດີ ຢາກຈ່ອຍ ຢາກຫຍັງ ເຮົາກໍມາອີງຕາມນັ້ນ. ອໍ ອາຫານນີ້ມັນບໍ່ໄດ້ຂຶ້ນນຳວ່າກິນຈືດແລ້ວຊິຫຸ່ນດີສະເໝີໄປ. ມັນຕ້ອງມາອີງຕາມອັນການໃຊ້ຊີວິດຂອງເຈົ້ານຳ. ໂອ້ ນີ້ບໍ່ເປັນເຫດຜົນທີ່ວ່າພາເອື້ອຍນີ້ນະ ໄປຢືນຢູ່ເທິງເວທີໂລກ ແລ້ວກະເອົາແຊ້ມກັບຄືນມາປະເທດລາວນີ້ ຄືການຕັ້ງເປົ້າໝາຍໃຫ້ມັນຊັດເຈນ. ຕັ້ງເປົ້າໝາຍແດ່ ແລ້ວກະອີກຢ່າງກະອ້າຍນ້ອງເຮົາແດ່ ນັກກິລານຳກັນແດ່ ຈັ່ງຊີ້ນະ. ບາງເທື່ອເຮົາບໍ່ໄດ້ຮູ້ໝົດ ອ້າຍທຽນ ເຮົາບໍ່ຮູ້ໝົດ ອັນຄືນ້ອງໆ ຄືອ້າຍໆ ເພິ່ນມີປະສົບການ ເຮົາກໍຄວນຟັງເພິ່ນ. ບໍ່ແມ່ນວ່າເຮົາຢູ່ຈຸດນີ້ແລ້ວ ໂອ້ ຂ້ອຍເກັ່ງ ຂ້ອຍນັ້ນ ບໍ່ ມັນຊິບໍ່ແມ່ນນິໄສສ່ວນໂຕເຮົາ. ອັນນີ້ນິໄສເຮົາຄືບາງເທື່ອເດັກນ້ອຍ ຫຼື ນ້ອງໆ ໜຸ່ມໆ ມາໃໝ່ ເຂົາຮູ້ຄວາມຮູ້ໃໝ່ໆເນາະ ເຮົາກໍຕ້ອງເປີດໃຈຮັບເພິ່ນແດ່ວ່າລະ. ຖືກຕ້ອງ ອັນນີ້ມັນກໍຄວນຟັງເນາະ ຖືກບໍ່ຖືກກໍຄ່ອຍວ່າກັນອີກເທື່ອ ແລ້ວບັດນັ້ນເຮົາຄ່ອຍຊິພັດທະນາຕົວເອງໄດ້ແມ່ນບໍ່ລະ? ເຂົາບໍ່ຮັບຟັງ ເພິ່ນເລີຍຊິພັດທະນາຕົວເອງໄດ້ ໂອເຄ ກໍຢູ່ສ່ຳນ້ອງ. ອໍ ວັນນີ້ປັດຈຸບັນຫັ້ນນະ ເອື້ອຍນຳໃຊ້ຈຸດແຂງຂອງເອື້ອຍຫັ້ນນະ ດ້ວຍດີກຣີເປັນແຊ້ມໂລກກິລາເພາະກາຍຫັ້ນນະເນາະ ເອົາມາຜັນຕໍ່ຍອດໃຫ້ຕົວເອງແນວໃດ? ເຮົາອະຕອນນີ້ ຕອນນີ້ເວົ້າເຮົາເປັນເທຣນເນີເນາະ ເປັນເທຣນເນີ ເຮົາເປັນເທຣນເນີແດ່ ເຮົາເປັນຟຣີແລນແດ່ ໃນການທີ່ເຮົາໄດ້ແຊ້ມໂລກມາ ໜຶ່ງ ເລື່ອງລູກຄ້າລູກເທຣນກໍເລີ່ມຫຼາຍຂຶ້ນເນາະ ແນ່ນອນ ເລີ່ມ ຫຼາຍຂຶ້ນ ແມ່ນ ແລ້ວກໍການ ເຮົາເອີ້ນວ່າຍອດຂາຍ ຍອດອັນນັ້ນກໍຊິປິດດີວໄດ້ງ່າຍ ເພາະວ່າເຮົາມີໂປຣໄຟລ໌ ມີດີກຣີມາລະ ມັນກໍເລີຍໄດ້ງ່າຍແດ່. ໂອ້ ກໍສະແດງວ່າການໄດ້ແຊ້ມໂລກມານີ້ ກໍເຮັດໃຫ້ຊີວິດເຮົາປ່ຽນໄປຫຼາຍເຕີບ ແມ່ນ ອາຊີບເຮົາດີຂຶ້ນ. ໂອ້ ໂອ້ ຈາກເຄີຍອະທິບາຍເປັນຫຼາຍໆ ກັບບັດນີ້ບາງເທື່ອກໍບໍ່ຕ້ອງອະທິບາຍ ແມ່ນບໍ່? ເຂົາເຈົ້າມາເອງ ລູກຄ້າມາຫາ. ອໍ ອໍ ບັດນີ້ນອກຈາກເທຣນເນີຫັ້ນ ເຮົາເຮັດຫຍັງຕື່ມອີກບໍ່? ນອກຈາກເທຣນເນີ ມີທຸລະກິດອື່ນອີກບໍ່? ຕອນນີ້ເນາະ ຕອນນີ້ເຮົາເປີດທຸລະກິດກັບແຟນ. ໂອເຄ ເຮົາຫາກໍແຕ່ງງານ. ເຮັດກ່ຽວກັບ ເປັນບາຄາເຟ. ອໍ ຢູ່ໃສເອື້ອຍ? ຕອນນີ້ເຮົາຕັ້ງຢູ່ຮ່ອມຂອງການບ້ານວາດຈັນເຈົ້າ. ໂອເຄ ເປັນບາ ເປັນບາສະໄຕຄາເຟ ຕອນກາງເວັນເປັນຄາເຟ ກາເຟ ຕອນກາງຄືນກໍເປັນບາແດ່ ແລ້ວຂອງເຮົາກໍມີຮັບສອນດີເຈແດ່. ໂອ້ ຮັບສອນດີເຈອີກ. ເຮົາກຳລັງຊິເປີດເປັນບໍລິສັດນ້ອຍໆ ໃຜສົນໃຈຮຽນດີເຈ ຫຼືຫຍັງກະ. ອໍ ຊັ້ນສະແດງວ່າອັນນະ ບາຂອງເອື້ອຍນີ້ ສົມມຸດຜູ້ສົນໃຈຢາກຮູ້ເລື່ອງກິລາ ໂດຍ ເນາະ ກໍອາດຈະໄປກິນກາເຟຕອນສວຍ ໄປນັ່ງລົມກັບເອື້ອຍ ໃຜຢາກ ເຂົ້າວົງການດີເຈ ກໍອາດຈະໄປລົມຢູ່ຫັ້ນໄດ້ ເພາະວ່າອັນນັ້ນມີແຟນເປັນຄູສອນດີເຈຫັ້ນແມ່ນບໍ່? ໂດຍ ເຈົ້າ. ດຽວແປະຂຶ້ນໃຫ້ ອັນນ່າ ຜູ້ໃດສົນໃຈອັນໃດ ດຽວແປະຂຶ້ນໃຫ້ອີກເທື່ອໜຶ່ງ. ໂດຍ ເຈົ້າ. ຄືເຮົາຮູ້ຫັ້ນເນາະ ໃນໄວໆນີ້ການແຂ່ງຂັນກິລາເພາະກາຍລາວເຮົາຊິເປັນເຈົ້າພາບເນາະ ຄັ້ງທີ 17 ນີ້ນະ ຕາມຄວາມຄິດຂອງເອື້ອຍຫັ້ນເນາະ ນັກກິລາທົ່ວໂລກນີ້ຫັ້ນນະ ເບິ່ງນັກກິລາລາວຫັ້ນນະ ໃນມຸມມອງແບບໃດ? ຕອນນີ້ນັກກິລາລາວເຮົາພັດທະນາໄດ້ດີຂຶ້ນຫຼາຍ. ຄ່ະ ລອງໄປສັງເກດເລື່ອງ 4-5 ປີທີ່ຜ່ານມານີ້ນະ ເພາະວ່າໜຶ່ງມາເຮົາກະເລີ່ມມາສຶກສາແດ່ ແລ້ວກະໄປຫຼາຍໆເວທີແດ່ ເອົາມາປັບປຸງແດ່ ແລ້ວກະອີກຢ່າງພາກສ່ວນນັກທຸລະກິດເອີຍ ສ່ວນປະກອບການເພິ່ນກະມາຄອຍຊັບພອດແດ່ ເຮົາພໍມີທຶນມີແຮງໄປສູ້ແດ່ ປະມານນີ້ ພໍໃຫ້ມີກຳລັງໃຈນັກກິລາ ປະມານນີ້ນະເຈົ້າ. ແລ້ວບັດນີ້ດີກຣີແຊ້ມຕອນນີ້ເຮົາຜູ້ຊາຍສອງ ຜູ້ຍິງສອງ ແລ້ວໄດ້ແຊ້ມໂລກເຮົາເນາະ. ແຊ້ມໂລກເລີຍ. ແຊ້ມໂລກເຮົາ ຜູ້ຊາຍເຮົາສອງຄົນ ຜູ້ຍິງເຮົາສອງຄົນລະໄດ໋. ແລ້ວບັດນີ້ຊື່ຂອງລາວເຮົາ ທັງໆທີ່ເຮົາຫາກະເຂົ້າໄປຊິງແຊ້ມໂລກນີ້ ປີກາຍນີ້ປີທີສອງທີ່ເຮົາເຂົ້າຮ່ວມ ລາວເຮົາເຂົ້າຮ່ວມ 2 ປີແລ້ວເນາະ ປີນີ້ປີທີສາມ ແມ່ນເຮົາເປັນເຈົ້າພາບເລີຍ. ໂອ້ ແມ່ນ ສະແດງວ່າເພິ່ນໃຫ້ຄວາມເຫັນດີ ເພິ່ນໃຫ້ຄວາມສຳຄັນກັບເຮົາ ບໍ່ຊັ້ນເພິ່ນບໍ່ໃຫ້ເຮົາກໍເປັນມາຈັດແຊ້ມໂລກຢູ່ລາວ. ແມ່ນແນ່ເນາະ. ແມ່ນ ແລະແຕ່ລະປີແຊ້ມໂລກທີ່ຜ່ານມາຫັ້ນນະ ຜູ້ເຂົ້າຮ່ວມ ປະເທດທີ່ເຂົ້າຮ່ວມທີ່ຜ່ານມາຫັ້ນ ນ້ອງໄດ້ຍິນແຕ່ 40 ປາຍ 30-40 50 ປະເທດເນາະ ແຕ່ລາວເຮົາປີນີ້ຈັດເຂົ້າຮ່ວມ 63 ປະເທດໄດ໋ແທນ. ໂອ້ ສະແດງການຕອບຮັບທີ່ດີຫຼາຍ. ກໍແປວ່າເຂົາກໍຍົກສູງບ້ານເຮົາຢູ່ເນາະ. ໂອ້ ຮູ້ສຶກພູມໃຈເນາະ ໄດ້ຍິນແນວນີ້ເນາະ. ເຮົາເປັນນັກກິລາ ເຮົາກໍພູມໃຈ. ແມ່ນ ແມ່ນ ກໍໄປສ້າງຊື່ສຽງໃຫ້ປະເທດຊາດເດ້ເນາະ ເຂົາກໍຈັ່ງກັບມາຈັ່ງຊີ້ເນາະ. ວັນນີ້ເອື້ອຍມີຫຍັງຢາກຝາກໃຫ້ສັງຄົມແດ່ບໍ່ ໂດຍສະເພາະຜູ້ທີ່ກຳລັງຢາກເຂົ້າວົງການ ໄປອອກກຳລັງກາຍແບບເພື່ອສຸຂະພາບກໍດີ ຫຼືວ່າຜູ້ທີ່ສົນໃຈຢາກເຂົ້າວົງການນັກເພາະກາຍນີ້ກໍດີ ເອື້ອຍມີຫຍັງຢາກຝາກໃຫ້ບໍ່? ຄືຕອນນີ້ເນາະ ທາງນັກກິລາເຮົາ ແລ້ວກະທາງສະຫະພັນຕ່າງໆເນາະ ບໍ່ວ່າຊິເປັນສະຫະພັນເພາະກາຍແຫ່ງຊາດລາວ ຕອນນີ້ເຮົາມີສະຫະພັນເພາະກາຍນະຄອນຫຼວງແລ້ວເນາະ ເຮົາມີແຜນກໍຄືວ່າ ອອກໄອເດຍກັນນະ ອ້າຍແທນ ຄືວ່າຄະນະເຮົາລອງເບິ່ງບໍ່ ໃຫ້ຄວາມຮູ້ກັບທາງໂຮງຮຽນ ເຮົາຊິເຂົ້າໄປທາງໂຮງຮຽນ ໄປເປັນວິທະຍາກອນ ໃຫ້ຄວາມຮູ້ກັບນ້ອງໆທີ່ສົນໃຈ ໃຫ້ເປັນແນວທາງ ໃຫ້ເປັນອັນນັ້ນ. ແມ່ນ ຜ່ານມາບໍ່ມີເລີຍເນາະ. ແມ່ນ ເຮົາກໍເລີຍຢາກສ້າງໂຕນີ້ ຢາກສ້າງນ້ອງໆມາໃໝ່ ເພາະວ່ານັກກິລາເພາະກາຍເຮົານີ້ໜ້ອຍ ໜ້ອຍຫຼາຍເນາະ ທັງໆທີ່ເຮົາຮູ້ວ່າຫຼາຍຄົນມັກ ແຕ່ຍັງບໍ່ຮູ້ວ່າຊິເລີ່ມຕົ້ນຈັ່ງໃດ ແລ້ວໄປແນວທາງໃດ ຈັ່ງຊີ້ເນາະ. ແລ້ວບັດນີ້ທາງເຮົານີ້ກະຍິນດີ ຍິນດີຊິໃຫ້ຄວາມຮ່ວມມືທາງພາກລັດເອີຍ ທາງຄະນະ ຄືບໍລິສັດຕ່າງໆ ຢາກໃຫ້ພວກເຮົາໄປເປັນວິທະຍາກອນ ຫຼືໃຫ້ຄວາມຮູ້ ເຮົາຍິນດີເຈົ້າ. ແລະອີກຢ່າງກະ ລາວເຮົາເປັນເຈົ້າພາບແຊ້ມໂລກປີນີ້ນະ ຄັ້ງທີ 17 ເນາະ ເດືອນ 12 ນີ້ ເດືອນ 12 ຊິມານີ້ ວັນທີ 3 ຫາວັນທີ 9 ຢູ່ໂຮງແຮມດອນຈັນນີ້. ບັດນີ້ນ້ອງໆຜູ້ໃດຫັ້ນນະ ສົມມຸດວ່າຫຼັງຈາກຟັງເອື້ອຍເວົ້າແລ້ວເນາະ ໂອ້ ມີຄວາມຄິດຢາກໄປຫຼິ້ນ ຢາກໄປຍິມແຕ່ດົນ ຢາກຫຼິ້ນກ້າມແຕ່ດົນ ແຕ່ບໍ່ຮູ້ຊິເລີ່ມແນວໃດ. ຫຼັງຈາກນ້ອງໆຟັງແລ້ວນະ ມື້ອື່ນຫັ້ນນະ ພວກນ້ອງໆຊິເລີ່ມໄດ້ແບບໃດເອື້ອຍ? ຄັນຊິເຂົ້າຍິມເລີຍນີ້ນະ ຄວນກຽມໃຈ ກຽມກາຍ ກຽມເງິນກໍຕາມແຕ່ ກຽມຫຍັງແນວໃດ? ເອື້ອຍແນະນຳນ້ອງໆໜ້ອຍໜຶ່ງໄດ້ບໍ່? ຂອງເຮົາ ຂອງເຮົາ ເຮົາເປັນຕົວເອງ ໃນມຸມມອງຕົວເອງນະ ເຮົາຊິບອກນ້ອງໆແຕ່ລະຄົນກ່ອນວ່າ ຖ້າຊິຕັດສິນໃຈຫຼິ້ນຫັ້ນນະ ມາກ່ອນ ເອົາໂຕມາກ່ອນ ເອົາໂຕມາເບິ່ງມຸມມອງກ່ອນ ມາຄຸກຄີ ມາຢູ່ນຳຈຸດມຸມມອງນີ້ກ່ອນ ເຫັນຫຼາຍໆຄົນ ເຫັນຫຼາຍໆຄົນ ແລ້ວກະມັນຊິມີແຮງບັນດານໃຈ. ແລ້ວບາດນັ້ນນະ ຄືຂອງຂ້ອຍນີ້ ຂ້ອຍບໍ່ກະໂດດໄປ ຂ້ອຍຊິເປັນນັກກິລາເລີຍ. ຂ້ອຍມາຮັກຕົວເອງ ລອງເບິ່ງອອກກຳລັງກາຍເພື່ອສຸຂະພາບແຂງແຮງກ່ອນ ລອງຫຼິ້ນນີ້ເບິ່ງ ມີເປົ້າໝາຍ ໂອ້ ມື້ນີ້ຊິເອົາຫຼິ້ນໂຕນີ້ ມື້ນີ້ຊິຍ່າງ ມື້ນີ້ຊິນີ້ ບໍ່ຈຳເປັນຕ້ອງວາງເປົ້າໝາຍທີ່ມັນໃຫຍ່ກ່ອນ ເປັນເປົ້າໝາຍທີ່ເຮົາແຕະຕ້ອງໄດ້ກ່ອນເນາະ ປະມານນີ້. ມັນອາດຊິເປັນແນວທາງທີ່ແບບວ່າ ແຕ່ມັນໃຊ້ໄດ້ ແລ້ວບັດນີ້ ຖ້າໃນກໍລະນີທີ່ເຫັນພວກເອື້ອຍ ພວກອ້າຍນັກກິລາເພາະກາຍ ຫຼືວ່ານັກກິລາທີມຊາດຕ່າງໆ ເຂົ້າມາລົມມາສອບຖາມໄດ້ເລີຍເຈົ້າ. ພວກເຮົາຍິນດີເຕັມທີ່ເລີຍ ບໍ່ກັກບໍ່ຫຍັງເລີຍ. ໂອເຄ ເຮົາດີໃຈຊ້ຳທີ່ວ່າ ອ້າຍເອື້ອຍ ເຮັດຈັ່ງໃດເຮົາຊິເປັນນັກກິລາໄດ້ ເຮົາຕ້ອງຕຽມໂຕຈັ່ງໃດ ເຮົາດີໃຈຫຼາຍ ດີໃຈທີ່ໃຫ້ຄຳແນະນຳເຕັມທີ່ເລີຍ. ໂອເຄ ບັດນີ້ຖ້າສົມມຸດຜູ້ໃດຢາກຕິດຕໍ່ເອື້ອຍ ໂດຍເນາະ ເຈົ້າ ອັນນະ ບໍ່ວ່າຈະເປັນເບື້ອງຂອງກິລາເພາະກາຍກໍດີ ເນາະ ເບື້ອງຂອງດີເຈກໍດີ ສາມາດຕິດຕໍ່ໄດ້ທາງໃດ? ຂອງເຮົາມີ ຕອນນີ້ມີເຟສບຸກນຳເນາະ ໂອເຄ ກໍຄືຕາຕ້າ ອານາຕາຊາ ຫຼືບໍ່ຊັ້ນກໍເປັນອິນສະຕາແກຣມ ກໍໃຊ້ຕົວດຽວກັນ ແລ້ວກໍສາມາດສົ່ງເບີໄດ້ບໍ່? ໄດ້ ໄດ້. ໂອເຄ ເປັນເບີວັອດແອັບເນາະ 020 561 64995. ໂອເຄ ໂດຍ ໂອເຄ.